ສະບາຍດີພີ່ນ້ອງ ສະບາຍດີ ສະບາຍດີພີ່ນ້ອງ. ມື້ນີ້ເຮົາກໍຊິໄປໃສເນາະ ໄປທ່ຽວເນາະ ໄປທ່ຽວແຖວຫ້າງສາລະຕັດນີ້ແຫຼະ ໄປເລາະໄປທ່ຽວກັນສາມຄົນພີ່ນ້ອງເອີຍ. ໄປເລາະໄປຮັບຊົມກັນເດີເນາະພີ່ນ້ອງເນາະ ຢູ່ພຸ້ນແຫຼະ ໄປ. ນີ້ມາຮອດແລ້ວພີ່ນ້ອງເອີຍ ນີ້ເນາະ ຮອດແລ້ວ ຮອດແລ້ວ ນີ້ ນີ້ເນາະພີ່ນ້ອງເນາະ ຕອນນີ້ ດຽວເຮົາໄປຊື້ຫຍັງແດ່ນີ້ ຮະ ໄດ້ຫຍັງກ່ອນຕິ ຈະເຂົ້າກ້ອງຕິ. ດຽວຊື້ຫຍັງແດ່ ເອົາຫຍັງແດ່ນະ ຊື້ໝໍ້ຫຸງເຂົ້າຫວາ ນີ້ເດ້ 900 ນີ້ 300 ນີ້ ລຸ້ນນ້ອຍລຸ້ນໃຫຍ່ເນາະ ມີທຸກລຸ້ນພີ່ນ້ອງເອີຍ. ໄປເບິ່ງຂ້າງໃນກ່ອນ ໄປ ໄປຍ່າງ ເດີ ບໍ່ຂີ້ຕັດ ບໍ່ພໍເດີ ນະ. ນີ້ກໍພະເອກຫຼໍ່ເພິ່ນເນາະ ມານຳມື້ນີ້ ເມຍອະນຸຍາດໃຫ້ມານຳມື້ນີ້. ນີ້ພັດລົມພີ່ນ້ອງເອີຍ ໂອ້ ມີແຕ່ໂຕງາມ ຕູ້ເຢັນພີ່ນ້ອງ. ເພິ່ນກໍຂາຍອັນນັ້ນ ຂາຍຫຍັງ? ເພິ່ນກໍຂາຍໝູກະທະ ອັນຫຸງເຂົ້ານະ ວ່າຍນ້ຳ ນີ້ຫຸງເຂົ້ານີ້ ໂອ້ 1,000 ກວ່າບາດ. ນີ້ 3,000 ນີ້ ເອົາແບບນີ້ເນາະ ນີ້ພີ່ນ້ອງນີ້ ກິນແລ້ວກໍກ້ອນເລີຍພີ່ນ້ອງ ແພງເກີນພີ່ນ້ອງເອີຍ. ລືມເອົາໄປກ່ອນນະ. ແຕ່ລາຄາແພງພີ່ນ້ອງເອີຍ. ເດ້ນີ້ ເອົາລຸ້ນໃດເຮົາ? ນີ້ເນາະ 600 ເນາະ ຈະໄດ້ ເອົາຊ່ຳ 600 500 ນີ້ເນາະ ຊ່ຳ 600 ກໍໄດ້ ຂຶ້ນມາຫາເບິ່ງ. ກວ່າ ຊາວ ພີ່ນ້ອງ. ນີ້ຜ້າຫົ່ມເກົ້າຄົນ ຫົ່ມຜ້າແພພີ່ນ້ອງເອີຍ ຫາຢູ່ເຄື່ອງນີ້ ເອົາຊະເອົາ. ທຸກປະເພດ. ຂອງກິນຂອງຢາກຫຼາຍໂພດພີ່ນ້ອງ ທຸກລຸ້ນທຸກຍີ່ຫໍ້. 300 ຊາວ ຊາວ ພີ່ນ້ອງ ຊາວ. ຮະ ຂອງກິນ ຂອງກິນ. ນີ້ພີ່ນ້ອງເອີຍ ນີ້ຊິມາເຮັດຫຍັງ ຊື້ຕູ້ເຢັນບໍ່? ເບິ່ງຕູ້ພີ່ນ້ອງ. ຮະ ເບິ່ງຕູ້ບໍ່? ເອີ ວ່າຊິມາເບິ່ງຕູ້ນີ້ແຫຼະ. ໂອ້ ຊິອອກຕູ້ໃໝ່ບໍ່ນີ້ບໍ່? ວ່າຊັ້ນແຫຼະ. ອໍ ນີ້ເນາະພີ່ນ້ອງເນາະ ຕູ້ສອງຊັ້ນເນາະ. ຂ້າງລ່າງເດ້ ໄດ້ຫຍັງ? ເອີ ໄດ້ທຸກຢ່າງພີ່ນ້ອງ ໄດ້ທຸກແບບທຸກສະໄຕ. ມື້ນີ້ກະ ເສຍກາບພີ່ນ້ອງເອີຍ. ນີ້ເດ້ ຈານ ເສື້ອກິລາ ຈານ ເສື້ອກິລາພີ່ນ້ອງເອີຍ. ໃຜມັກເຕະກິລາທຸກປະເພດ ນີ້ເດີ. ໂອ້ ແຂງຕາ ທຸກປະເພດພີ່ນ້ອງເອີຍ. ເສື້ອໃສ່ມ່ວນໆ ຊົງເສື້ອພີ່ນ້ອງ ຫຼາຍ. ແພງຢູ່ເດີ. 500 ປາຍ. ພໍ່ໃຫຍ່ 70 ບາດ. ຍັບ ຍັບ ໄປ ເອົາໄປ ໄປບໍ່ ໄປນີ້ ລູກນ້ອຍນີ້. ວັນນີ້ກໍເຫັນລູກຢອບນະຄັບ ມາຮອດບ້ານແລ້ວເຫັນລູກຢອບ. ເອົາ ມາຮອດນີ້ແລ້ວກໍຊິປະມານນີ້ເນາະພີ່ນ້ອງເນາະ. ມີຄົນເຮັດປາຖ້າຢູ່ນີ້ຢູ່ບ້ານ. ໂອ້ ບໍ່ທັນເລີກເດ້ຂະໜາດ. ໂອ້ຍ ໄດ້ເອົາຍິ້ມໃຫ້ເຈີເສີຍ. ກູເລາະຫາເມືອຫາໃໝ່. ເຂົາບໍ່ໄດ້ມີໃຈ ເຂົາແຄ່ມີເນັດ ຄຸຍກັບເຮົາເສັດ ເຂົາຄຸຍກັບຜູ້ອື່ນ. ໝູ່ໃນເຟສຂອງເຂົາມີເປັນຮ້ອຍພັນໝື່ນ ເຂົາແຄ່ຝືນມາຕອບແຊັດກັນ. ເຮົາມັນສຳຄັນຄືແບັດສຳຮອງ ມີຄ່າສ່ຳໃດແຄ່ສຳຮອງຢູ່ດີ. ໂຕຈິງຄືໂຕຈິງ ເຮົາບໍ່ມີສິດແທນທີ່ ກໍເຂົາສຳຄັນອີ່ຫຼີ ເຖິງບໍ່ມີເຮົາ.